ຄັນແມ່ນຂ້ອຍໄດ້ກິນກໍຄືຊິແຊບຄັກນະສາວ. ໂອ້ຍ ຕຳແລ້ວແລ້ວ ຕຳແລ້ວແລ້ວ ໄປເອົາຖ້ວຍມາໃສ່ນີ້. ຮະ? ເອົາຖ້ວຍມາໃສ່ ຕຳແລ້ວແລ້ວ ພໍດີນີ້. ອຸ້ຍ ຕຳອີກກ່ອນ ມັນຍັງບໍ່ທັນໝຸ່ນຢູ່. ໂອ້ ຝີມືສະເທືອນສະທ້ານທຸ່ງ ຕ້ອງຝີມືເມດຕາ. ຕຳຫຍັງລະນະສາວ? ຕຳແຈ່ວ. ຕຳແຈ່ວ. ເອີຍ ເປັນໃດ ກິນນຳຂ້ອຍບໍ່? ແນ່ ອີ່ຫຍັງລະພີ່ອ້າຍ? ບໍ່ເປັນຫຍັງດອກນະສາວ. ຊິກິນຢູ່ບໍ່? ຖ້າກິນເດີ ຂ້ອຍຊິກິນນີ້. ເອີ ຕຳໃຫ້ມັນໝຸ່ນໆແດ່ເດີນະສາວ. ຮັບຮອງ ຮັບປະກັນ ຕຳໃຫ້ມັນໝຸ່ນໆແດ່. ຮັບປະກັນຄວາມແຊບສະທ້ານທຸ່ງແມ່. ໃຫຍ່ດີເນາະ. ຫື? ໃຫຍ່ດີວ່າ ອັນ ຄົກເຈົ້າໃຫຍ່ໆແໝ. ໂອ້ຍ ກໍບໍ່ໃຫຍ່ດອກ ຄົກຢູ່ເຮືອນໃຫຍ່ກວ່ານີ້ພຸ້ນ. ອັນນີ້ມັນບໍ່ໃຫຍ່ເດ້ ຢູ່ຖຽງ. ບໍ່ໃຫຍ່ອີກ. ຮະ? ຄັກເນາະ ຄັກອີ່ຫຼີແມ່ນນະສາວ. ແມ່ ຮູ້ຈັກຍ້ອງກິນເນາະເຈົ້ານີ້. ຂ້ອຍເຮັດມັນກໍຄັກຢູ່ແລ້ວລະ ຂ້ອຍໄດ້ລົງມືເຮັດເອງ. ມັນຕ້ອງຕຳໃຫ້ມັນລະອຽດລະອຽດ ມັນຈັ່ງຊິແຊບ. ນີ້ ພຸ້ນນະ ເປັນຕາກິນຕິລະ. ເປັນຕາກິນແຮງນະສາວ. ນີ້ແນ່ນອນ. ເປັນຕາແຊບ ເປັນຕາກິນແຮງແໝ. ນີ້ ອັນນີ້ຜົງວິເສດ. ໄປຫາມົດແດງກໍບໍ່ມີດອກ ຫ້າງເບິດລະ. ໂອ້ ສຳພໍມັນນັ່ງບໍ່ໄປໃສ. ອີນ້າສາວນີ້ກໍຄັກ ນັ່ງບໍ່ເອົາຕີນສິ້ນ. ມຶງເດີ ມຶງເດີ ມັນບໍ່ລຸກບໍ່ຕິງ ເຈີກູແທ້ໆ. ອຸ້ຍ ຄັນແມ່ນຂ້ອຍໄດ້ກິນກໍຄືຊິແຊບຄັກນະສາວ. ໂອ້ຍ ຕຳແລ້ວແລ້ວ ຕຳແລ້ວແລ້ວ ໄປເອົາຖ້ວຍມາໃສ່ນີ້. ຮະ? ເອົາຖ້ວຍມາໃສ່ ຕຳແລ້ວແລ້ວ ພໍດີນີ້. ອຸ້ຍ ຕຳອີກກ່ອນ ມັນຍັງບໍ່ທັນໝຸ່ນຢູ່. ໂອ້ ຄັກ ຄັກແຮງເນາະ ຄັກແຮງເນາະ. ກໍຊິຖືກໃຈແຮງ. ນັ່ງບໍ່ຕິງບໍ່ລຸກໄປໃສເລີຍ. ນ້າສາວເຮັດກັບເຂົ້າເປັນຕາແຊບ. ອີອັນນັ້ນກໍນັ່ງບໍ່ເອົາທາງໃຕ້ ອອກມາຍິ້ມໃຫ້ພີ່ອ້າຍແລ້ວນັ້ນ. ເຮີ້ຍ ຈັກກໍບໍ່ວ່າຈັ່ງໃດເນາະ. ມັນຊິວ່າຈັ່ງໃດ ມັນກໍສ່ອງຂອງມຶງຢູ່ຫັ້ນຕິລະ. ມຶງຍັງບໍ່ລຸກອີກ ຍັງບໍ່ລຸກອີກ ຍັງບໍ່ລຸກອີກ. ມັກແຮງແທ້ໆ ອັນແນວຈັ່ງຊີ້ນະ. ບອກໃຫ້ໄປເຮັດອີ່ຫຍັງ ບໍ່ຮູ້ຈັກໄປ. ເອີ ກໍຊິໄປລະ ເບິ່ງນ້າສາວເຮັດກັບເຂົ້າ. ເບິ່ງນ້າສາວ ຫຼືເບິ່ງອີ່ຫຍັງນ້າສາວ? ເບິ່ງຄົກນ້າສາວໃຫຍ່. ນີ້ ນີ້ ອີອັນນີ້ກໍ ໂອ້ຍ ກູຊິເອົາຈັກບາດຊະດອກ. ນັ່ງນັ້ນບໍ່ເຄີຍຊິເອົາທາງໃຕ້ດອກ ໂຊະເຂົ້າໄປແຕ່ລະຂອງນັ້ນ. ວ້າງ